ສະບາຍດີເຈົ້າ ຜູ້ບ່າວຝັ່ງໄທ ມາແລ້ວເດີ ຄລິບຊື້ຄຳເນາະ. ເຫັນຜູ້ບ່າວຝັ່ງໄທວ່າ ຕີນ່າ ພາໄປເບິ່ງອັນຄຳຢູ່ອັນຕະຫຼາດລາວແດ່ ຕະຫຼາດຄຳລາວແດ່ ວ່າເປັນແນວໃດ ແບບຢາກຮູ້ເສດຖະກິດລາວເປັນແນວໃດເນາະ. ຕາມຄລິບວິດີໂອນີ້ເລີຍ ຕະຫຼາດຄຳກໍຄືຄຶກຄື້ນແຮງເດີ. ໂຕນີ້ເປັນຮ້ານຄຳພູວົງເນາະ ສາຂາຊັອບປິງມໍເດີຊຸມເຈົ້າ ຄົນຫຼາຍແຮງ. ອາດຈະດ້ວຍເນື່ອງປີໃໝ່ແລ້ວ ໃຜໆກໍຢາກຊື້ຂອງຂວັນໃຫ້ຕົວເອງ ໃຫ້ຄອບຄົວ ໃຫ້ພໍ່ແມ່ ລູກປ້າອາວອາເນາະ. ຄຳມື້ນີ້ ມື້ທີ່ຕີນ່າໄປເດີ ບາດລະ 45,669,000 ອັນນີ້ແມ່ນຄຳຮູບປະພັນເດີ. ແຕ່ວ່າຖ້າຄຳແທ່ງແມ່ນບາດລະ 45,269,000 ຊຶ່ງກໍຈະຫຼຸດລື່ນກັນນິດໜຶ່ງ. ຖ້າທຽບໃສ່ເງິນບາດຕອນນີ້ລະແມ່ນຄຳຢູ່ລາວແມ່ນ 60,000 ປາຍນະຊຸມເຈົ້າ. ບໍ່ຮູ້ວ່າຄຳລາວນີ້ມັນແພງກວ່າຄຳໄທບໍ່ ຫຼືວ່າເປັນຍ້ອນແບບອັດຕາແລກປ່ຽນທາງນີ້ແບບມັນຂຶ້ນ ເພາະວ່າເງິນບາດຂຶ້ນ. ແຕ່ວ່າໃຜທີ່ມີແຜນມາແຕ່ງເມຍລາວ ຊື້ຄຳມາແຕ່ໄທເດີ ມັນຈຶ່ງບໍ່ແພງ.